ຮໂລ ສະບາຍດີທຸກຄົນ. ມື້ນີ້ເຮົາຈະມາແກ້ບາງຂໍ້ກ່ຽວກັບໂປຣໂມຊັນເສັງໃນເກນລະດັບ 3 ມ.ປາຍ ໃນປີ 2017 ເຖິງ 2018 ເດີ. ຂໍ້ທີໜຶ່ງ ຄຳຖາມເນາະ ເຮົາເບິ່ງຄຳຖາມກັນເນາະ. ຄຳຖາມເຂົາໃຫ້ແມ່ນໃຫ້ x ບວກກັບຮາກຂັ້ນສອງຂອງ x ກຳລັງສອງບວກໜຶ່ງ ຄູນໃຫ້ກັບ y ບວກຮາກຂັ້ນສອງຂອງ y ກຳລັງສອງບວກໜຶ່ງ ເທົ່າກັບໜຶ່ງ ແລ້ວໃຫ້ເຮົາຊອກຫາຄ່າຂອງ x ກຳລັງໜຶ່ງ ສອງ ສາມ ບວກກັບ y ກຳລັງໜຶ່ງ ສອງ ສາມ ເນາະ. ກ່ອນອື່ນເຮົາຈະມາເບິ່ງບົດແກ້ເລີຍເນາະ ເຮົາເບິ່ງບົດແກ້ນຳກັນເລີຍ ບົດແກ້. ກ່ອນອື່ນເນາະ ເຮົາຈະໄດ້ຢາກຊອກຫາຄ່າຂອງ x ກຳລັງໜຶ່ງ ສອງ ສາມ ແລະ y ກຳລັງໜຶ່ງ ສອງ ສາມ ເຮົາຕ້ອງຄູນຂັດຄູ່ໃສ່ສົມຜົນເນາະ ທີ່ເຂົາໃຫ້ມາແລ້ວ ເຮົາຈະໄດ້ແບບນີ້ເນາະ. ຫຼັງຈາກທີ່ວ່າເຮົາຄູນຂັດຄູ່ເຂົ້າແລ້ວ ເຮົາຈະໄດ້ລະບົບສົມຜົນແບບນີ້ເນາະ. ເຮົາຈະໄດ້ລະບົບສົມຜົນ ສົມຜົນທີໜຶ່ງ ເຮົາຄູນ x ລົບຮາກຂັ້ນສອງຂອງ x ກຳລັງສອງບວກໜຶ່ງ ເຂົ້າທັງສອງຟາກເນາະ ຂອງສົມຜົນໜຶ່ງເນາະ. ອັນນີ້ເອົາເປັນສົມຜົນໜຶ່ງເນາະ. ສົມຜົນທີສອງ ເຮົາຈະຄູນ y ລົບ ອັນນີ້ y ກຳລັງສອງເດີ y ລົບຮາກຂັ້ນສອງຂອງ y ກຳລັງສອງບວກໜຶ່ງ ໃສ່ທັງສອງຟາກ ແລ້ວເຮົາຈະໄດ້ແບບນີ້ ສົມຜົນ ລະບົບສົມຜົນແບບນີ້ເນາະ. ຫຼັງຈາກນັ້ນເຮົາກໍມາຄຳນວນຕົວນີ້ເນາະ. ຕໍ່ໄປເຮົາມາຄຳນວນຕົວນີ້ເນາະ ຕົວນີ້ເນາະ ມາຄຳນວນຕົວນີ້ກັບຕົວນີ້ກັບຕົວນີ້ເນາະ. ເພາະວ່າສອງອັນນີ້ມັນຢູ່ໃນຮູບຮ່າງທີ່ວ່າ a ກຳລັງສອງລົບ b ກຳລັງສອງເທົ່າກັບ a ລົບ b ຄູນໃຫ້ກັບ a ບວກ b ເນາະ ຕົວນີ້ເນາະ ເຮົາມາຫຍໍ້ເປັນຕົວນີ້ເນາະ ເຮົາຈະໄດ້ແບບນີ້. ຫຼັງຈາກທີ່ວ່າເຮົາມາຫຍໍ້ແລ້ວ ເຮົາຈະໄດ້ແບບນີ້ເນາະ ຕົວນີ້ a ກຳລັງສອງລົບ b ກຳລັງສອງ ເຮົາຈະໄດ້ຕົວນີ້ ຕົວນີ້ຈະເປັນ x ເນາະ x ກຳລັງສອງເນາະ ລົບໃຫ້ກັບຕົວນີ້ ຮາກຂັ້ນສອງຂອງ x ກຳລັງສອງບວກໜຶ່ງເນາະ ທັງໝົດກຳລັງສອງເນາະ ຮາກຂັ້ນສອງຈະໝົດໄປເນາະ ແລ້ວ x ກຳລັງສອງລົບ x ກຳລັງສອງໝົດໄປເນາະ ຈະເຫຼືອລົບໜຶ່ງເນາະ. ຫຼັງຈາກທີ່ວ່າໄດ້ລົບໜຶ່ງເນາະ ເຮົາຄູນເຂົ້າຕົວນີ້ເນາະ ລົບໜຶ່ງເນາະ ລົບໜຶ່ງຄູນ y ຈະໄດ້ລົບ y ເນາະ ລົບໜຶ່ງຄູນຕົວນີ້ຈະໄດ້ລົບຮາກຂັ້ນສອງຂອງ y ກຳລັງສອງບວກໜຶ່ງ. ອັນນີ້ປະຄືເກົ່າເນາະ ທາງຂວາປະຄືເກົ່າ. ຕົວນີ້ກໍເຊັ່ນດຽວກັນ ຕົວນີ້ກັບຕົວນີ້ຂັດຄູ່ກັນເນາະ ຈະເປັນ a ກຳລັງສອງລົບ b ກຳລັງສອງເນາະ ຢູ່ໃນຮູບຮ່າງຕົວນີ້. ອັນນີ້ກໍຄືດຽວ y ກຳລັງສອງເນາະ ລົບໃຫ້ກັບຮາກຂັ້ນສອງຂອງ y ກຳລັງສອງບວກໜຶ່ງ ທັງໝົດກຳລັງສອງ ຮາກຂັ້ນສອງຈະໝົດໄປ ຍັງເຫຼືອແຕ່ y ກຳລັງສອງລົບ ເວລາມັນລົບເນາະ ລົບ y ກຳລັງສອງໝົດໄປເນາະ ບວກໜຶ່ງເນາະ ລົບຄູນລົບເຂົ້າຈະໄດ້ລົບໜຶ່ງເນາະ ລົບໜຶ່ງເຮົາມາຄູນໃສ່ຕົວນີ້ ລົບໜຶ່ງຄູນ x ຈະໄດ້ລົບ x ເນາະ ລົບໜຶ່ງຄູນໃຫ້ກັບຮາກຂັ້ນສອງຂອງ x ກຳລັງສອງບວກໜຶ່ງ ເຮົາຈະໄດ້ລົບຮາກຂັ້ນສອງຂອງ x ກຳລັງສອງບວກໜຶ່ງເນາະ ເທົ່າກັບຕົວນີ້ເບິ່ງຂວາໄວ້ຄືເກົ່າເນາະ ເປັນສົມຜົນ x ສອງເນາະ. ແລ້ວເຮົາເອົາສອງສົມຜົນນີ້ມາບວກກັນເນາະ ເຮົາຈະໄດ້ຄ່າແບບນີ້ເນາະ. ອັນນີ້ຂຽນຫຍໍ້ເນາະ ແຕ່ວ່າເຮົາສາມາດຄຳນວນເປັນໂຕໄດ້ ສາມາດຄຳນວນເປັນຕາມຂັ້ນຕອນໄດ້ເນາະ ຕົວນີ້ເນາະ 2x ບວກ y ເທົ່າກັບສູນເນາະ. ຕົວນີ້ ຫຼັງຈາກທີ່ວ່າເຮົາບວກທັງສອງອັນນີ້ແລ້ວ ເຮົາສາມາດແກ້ວິທີແບບຍ້າຍຟາກເນາະ ຟາກຕໍ່ຟາກເນາະ. ໂຕນີ້ ສອງອັນນີ້ບວກກັນ ສົມມຸດ ສອງອັນນີ້ບວກກັນ ເຮົາຈະໄດ້ ອັນນີ້ເປັນລົບ y ເນາະ ແລ້ວເຮົາຍ້າຍມາເບື້ອງຂວາເນາະ ອັນນີ້ຈະໄດ້ 2y ເນາະ. ອັນນີ້ລົບ x ເນາະ ເວລາບວກກັນແລ້ວລົບ x ຍ້າຍມາເບື້ອງຂວາ ອັນນີ້ຈະເປັນ 2x ເນາະ 2x ບວກ 2y ເນາະ. ແລ້ວໂຕນີ້ເຄື່ອງໝາຍຄືກັນ ເວລາເຄື່ອງໝາຍຄືກັນ ແຕ່ຢູ່ຄົນລະຟາກ ສະແດງວ່າສາມາດຂັດກັນໄດ້ເນາະ ໂຕນີ້ເນາະ. ພໍເວລາເຮົາຍ້າຍມາເບື້ອງຂວາແລ້ວຈະເປັນຄ່າບວກເນາະ ແລ້ວໂຕນີ້ຄ່າບວກກັບຄ່າລົບ ໂຕນີ້ຈະໝົດໄປເນາະ. ໂຕນີ້ກໍຄືດຽວເນາະ ຂອງ x ກໍຄືດຽວເນາະ ເວລາຍ້າຍມາແລ້ວຈະເປັນບວກ ແລ້ວລົບກັບບວກ ອັນນີ້ໝົດໄປເນາະ ອັນນີ້ໝົດໄປແລ້ວຍັງເຫຼືອແຕ່ 2x ບວກ 2y ເທົ່າສູນເນາະ. ເວລານີ້ເຮົາສາມາດຖອນໄດ້ວ່າ x ເທົ່າກັບລົບ y ເນາະ ແລ້ວເຮົາກໍຈະໄດ້ເລີຍເນາະ ຄ່າທີ່ເຮົາຕ້ອງການຊອກ ເຮົາຈະໄດ້ເລີຍ. ຕໍ່ໄປເຮົາກໍຈະໄດ້ເລີຍ ລາຍລະອຽດນີ້ເຮົາສາມາດຄຳນວນໄດ້ເນາະ ຕາມທີ່ແນະນຳເນາະ. ອັນນີ້ຈໍມັນນ້ອຍ ແລ້ວອັນນີ້ແກ້ຫຍໍ້. ແລ້ວເຮົາກໍຈະໄດ້ຄ່າຕົວນີ້ເນາະ ຄ່າທີ່ເຮົາຕ້ອງການເນາະ ຕົວນີ້ເນາະ. ເພາະວ່າ x ເທົ່າກັບລົບ y ເດ້ ເຮົາສາມາດຖອນເປັນຄ່າຕົວນີ້ເນາະ ເຮົາສາມາດເທົ່າກັນເນາະ ໄດ້ເນາະ ຕົວນີ້ສາມາດເທົ່າກັນ ສະແດງວ່າ x ເທົ່າກັບລົບ x ເນາະ ຕົວນີ້ເຮົາສາມາດແທນໄດ້ເນາະ ຕົວນີ້ເນາະ ສະແດງວ່າຕົວນີ້ມັນ ລົບ y ເທົ່າກັບ x ເນາະ ສະແດງວ່າ y ເທົ່າລົບ x ເນາະ ເຮົາມາແທນເປັນເລີຍ ມາແທນເລີຍ ມາແທນຄ່າ x ກຳລັງໜຶ່ງສ່ວນສາມ ບວກໃຫ້ກັບ y ກຳລັງໜຶ່ງສ່ວນສາມ ຈະເທົ່າກັບ x ກຳລັງໜຶ່ງສ່ວນສາມ ພາສາຕົວນີ້ເນາະ ປັບປ່ຽນຕົວໃດກໍໄດ້ເນາະ ປ່ຽນ y ກໍໄດ້ ປ່ຽນ x ກໍໄດ້ ແລ້ວແຕ່ເຮົາຈະປ່ຽນ ແລ້ວເພາະວ່າຄ່າຂອງ y ຕົວນີ້ສາມາດເທົ່າກັບລົບ x ໄດ້ເນາະ ສະນັ້ນເຮົາມາປ່ຽນ ມາແທນແບບນີ້ເລີຍ ແລ້ວຄ່າຂອງຕົວນີ້ເທົ່າສູນເນາະ ຄ່າຂອງຕົວນີ້ເທົ່າສູນເນາະ. ນີ້ຄືຄ່າທີ່ເຮົາຕ້ອງການຊອກ.